ລົມແທ້ບັດນີ້. ບັດນີ້ໄດ້ມາຮອດແລ້ວເດີ ເຂດວັດໜອງຫຼວງ. ອັນນີ້ແມ່ນວັດໜອງຫຼວງເດີນີ້ເດີ. ໄດ້ມາຮອດມາເຖິງເຂດວັດໜອງຫຼວງ ມາຮອດມາເຖິງແລ້ວ. ມາຮອດແລ້ວ ມາຮອດແລ້ວ. ໄປ ຍ່າງ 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 ລົມ ລົມ ລົມ. ຍ່າງລົງໄປເບິ່ງໜອງຫຼວງກ່ອນເດີບັດນີ້ເດີ. ຫຼັງຈາກຫັ້ນກໍແມ່ນໄດ້ພ້ອມພຽງກັນເນາະ ໄດ້ມາໜອງຫຼວງ ມາໜອງຫຼວງແລ້ວແມ່ນມາກາບຜາແດງນາງໄອ ເປັນຮູບປັ້ນຂອງເພິ່ນທີ່ໄດ້ປັ້ນໄວ້ເນາະ. ດຽວນີ້ແມ່ນໄດ້ປິ່ນໜ້າລົງໄປທາງພຸ້ນແລ້ວ ລົງໄປທາງໜອງເນາະ. ເອົາ ຢູ່ເຢັນເປັນສຸກເດີ ລູກຫຼານມາຮອດແລ້ວໄດ໋ບາດນີ້ ມາຮອດມາເຖິງ. ສາທຸ ບຸນຫຼາຍອີ່ຫຼີ ຈຶ່ງໄດ້ມາພໍ້. ນີ້ເພິ່ນຂີ່ມ້າ ໜອງຫຼວງ. ພາກັນມາຂໍພອນ ກ່ອນຊິໄປບ້ານໜອງບົວເນາະ. ອັນນັ້ນ ໂອເຄ. ເຈົ້າ ສະບາຍດີ. ມື້ນີ້ຖືວ່າໄດ້ມາຮອດ ສະບາຍດີຄືກັນ ຂ້ອຍ ໜອງຫຼວງເນາະ ມາກັບເຈ້ເພິ່ນນີ້ແຫຼະ. ອັນນີ້ນະແມ່ນຮູບຈຳລອງຂອງຜາແດງນາງໄອ ເພາະວ່າໜອງນີ້ຈະມີເປັນໜອງ ໃນນິທານເພິ່ນໄດ້ເລົ່າມາເນາະ ໃນເມື່ອກ່ອນ ເປັນໜອງຂອງຜາແດງນາງໄອ ເພິ່ນວ່າ ຢູ່ໃນນີ້ຫັ້ນແຫຼະ ຢູ່ໃນແຂວງສະຫວັນນະເຂດຂອງເຮົາເນາະ. ອັນນີ້ແມ່ນຮູບຈຳລອງຜາແດງນາງໄອເດີ ນີ້ເດີ. ແລະມື້ນີ້ພວກເຮົາຊິພາໄປເບິ່ງ ມັນມີບັ້ງໄຟ ກໍຈຳລອງຄືກັນເນາະ ແລ້ວກໍມີໜອງໃຫຍ່ ຊິໄດ້ພາໄປ ອັນນີ້ຜາແດງນາງໄອເດີ ນາງໄອເດີພີ່ນ້ອງ. ໄປເບິ່ງນຳກັນ ໄປເບິ່ງນຳກັນພີ່ນ້ອງ. ຂອບໃຈ ຂອບໃຈ. ຜາແດງກໍຫຼໍ່ ນາງໄອກໍສວຍ. ອັນນີ້ແມ່ນຮູບຈຳລອງຂອງແລ່ນຄໍຄຳ ທີ່ວ່າຊາວບ້ານໄດ້ເອົາມາກິນຢູ່ໃນນີ້ເນາະ. ຫຼັງຈາກກິນແລ້ວກໍທຳໃຫ້ເມືອງບ້ານຫັ້ນລົ້ມຫຼວງ ຈຶ່ງໄດ້ຍັງແຕ່ແມ່ຮ້າງແມ່ໝ້າຍເປັນເກາະເປັນດອນໄວ້ຢູ່. ເພິ່ນຈຶ່ງໄດ້ໃສ່ຊື່ວ່າໜອງຫຼວງເນາະ ໜອງ. ມາຮອດແລ້ວ ຮອດແລ້ວ. ອັນນີ້ກໍແມ່ນພາບຈຳລອງເນາະ ລະຫວ່າງບັ້ງໄຟຂອງຜາແດງນາງໄອເດີນີ້ເດີ ຢູ່ທີ່ວ່າບ່ອນໜອງຫຼວງເນາະ ຢູ່ໜອງຫຼວງ. ອັນນີ້ເປັນທີ່ວ່າເພິ່ນເຮັດຈຳລອງມາໄວ້ໃນເມື່ອກ່ອນເນາະ. ຈັກໜ່ອຍຊິພາເບິ່ງພາຊົມ ຍັງຊິໄດ້ພາໄປເບິ່ງແຖວໜອງເນາະ. ນີ້ກໍມີຮູບອີກເນາະ ຮູບໜຶ່ງທີ່ເພິ່ນໄດ້ກາບໄຫວ້ສັກກາລະບູຊານີ້ເນາະ. ນີ້ແມ່ນຢູ່ໃນເດີ່ນວັດ ຢູ່ໃນວັດເນາະ. ເພິ່ນຈະສ້າງເປັນຮູບຈຳລອງ. ພາເບິ່ງເນາະພີ່ນ້ອງ ວ່າໜອງນີ້ໃຫຍ່ປານໃດວ່າຊັ້ນ. ໂອ້ ໜອງນີ້ໃຫຍ່ຂະໜາດເດີ. ອັນນີ້ເປັນໜອງທີ່ວ່າໃຫຍ່ ໜອງຫຼວງເພິ່ນເອີ້ນ. ນີ້ເດ້ ມີຄົນມາຫຼິ້ນມາທ່ຽວມາຊົມເດີ ຢູ່ໃນນີ້ເດີ. ກວ້າງໃຫຍ່ຂະໜາດເລີຍນີ້. ຖືວ່າເປັນຕາທ່ຽວຕາຊົມເນາະພີ່ນ້ອງເນາະ. ຄັນຜູ້ໃດເຫັນກະສົນອົກສົນໃຈກະມາທ່ຽວມາແວ່ເດີ. ຢູ່ພີ້ແຫຼະເນາະ ຢູ່ເຂດສອງຄອນ. ເຈົ້າ ສະບາຍດີ. ຖືວ່າມື້ນີ້ຜູ້ຂ້າເອງກະໄດ້ດັນລົດມາເນາະ ມາຮອດແຖວໜອງຫຼວງ. ອັນນີ້ແຫຼະເພິ່ນວ່າເປັນໜອງຫຼວງ. ໜອງຫຼວງນີ້ແມ່ນໜອງແຕ່ຄາວແຕ່ກີ້ແຕ່ເກົ່າແຕ່ແກ່ເນາະ. ເພິ່ນເອີ້ນວ່າໜອງນີ້ເປັນໜອງຂອງຜາແດງນາງໄອພີ່ນ້ອງ ເປັນໜອງຂອງຜາແດງນາງໄອ. ໜອງນີ້ຖືວ່າກວ້າງໃຫຍ່ເນາະ ໃຫຍ່ທີ່ສຸດຢູ່ໃນນີ້ແຫຼະ. ເພິ່ນວ່າມີປະຫວັດຂອງຜາແດງນາງໄອພີ່ນ້ອງ ແຕ່ວ່າປະຫວັດນີ້ກໍຍັງວ່າເລົ່າບໍ່ໄດ້ເນາະ ພໍໄດ້ເວົ້າໄດ້ເປັນຄ່າວໆ. ຜູ້ຂ້າກໍຫາກໍໄດ້ມາເຫັນສະເພາະໃນມື້ນີ້ເນາະ. ແຕ່ວ່າຊິຖ່າຍພາບນີ້ໄປໃຫ້ທ່ານຜູ້ທີ່ວ່າບໍ່ໄດ້ມາເນາະ ໃຫ້ໄດ້ເບິ່ງໄດ້ຊົມນຳກັນ. ລຸຍມາພີ່ນ້ອງ ຄລິບໜ້າຄລິບໃນ ຄັນຖ້າຫາກວ່າສົນອົກສົນໃຈເນາະ ກະກະລຸນາຕິດຕາມ ກົດໄລກົດແຊ ຝາກຕິດຕາມເບິດທຸກຄົນເດີ. ສະບາຍດີ. ແມ່ນບ່ອນເພິ່ນສັນເຂົ້າເນາະ ຢູ່ວັດ. ນ. ຂຶ້ນມາກາບມາໄຫວ້. ພ້ອມກັນມາສ່ຽງຊີເນາະ ມາຮອດແລ້ວກໍມີການສ່ຽງຊີ. ພາສາມະເນນເພິ່ນຂຶ້ນມາແວ່ຢູ່ໃນວັດເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ຕຽມລັດຂອງຢູ່ເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕະເມທານັງ ສຸທິນນັງ ວັດຕະເມທານັງ ອາສາວະຂະຍາວະຫັງ ໂຫຕຸ ອິມັງ ອິມັງ ປັດຈະຍະທານັງ ສັບພະປະລິຂະລັງ ປະຕິຄັນຫາຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະພິກຂຸສົງຜູ້ຈະເລີນ ຝູງຂ້ານ້ອຍທັງຫຼາຍ ໄດ້ມີປັດໄຈໄຊຍະທານມາຖວາຍໃຫ້ແກ່ພໍ່ທ່ານ ຂໍໃຫ້ຝູງຂ້ານ້ອຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ອາຍຸ ວັນໂນ ສຸຂັງ ພະລັງ ກໍຂ້າເທີ້ນ. ສາທຸ ສາທຸ ສາ ທຸ ສາທຸ ອະນຸໂມທາມິ ສາ ສາທຸ. ລັດມຸງໆ ລົດໄມ່ອອກເລີຍ. ອັນນີ້ທານເລັກໆນ້ອຍໆເນາະ ມາແວ່ເພິ່ນ ມາແວ່ໃນວັດເພິ່ນເນາະ ໃນວັດໜອງຫຼວງເນາະ ວັດປ່າດົງໜອງຫຼວງ ວັດປ່າດົງໜອງຫຼວງນີ້ເນາະ ບ່ອນທີ່ໄດ້ມາຖ່າຍທຳຢູ່ໃນນີ້. ສະນັ້ນກະຂໍຂອບອົກຂອບໃຈເນາະ ຜູ້ທີ່ໄດ້ມາເບິ່ງມາຊົມນຳກັນ ຂໍໃຫ້ມີຄວາມສຸກຄວາມຈະເລີນເບິດທຸກຜູ້ທຸກຄົນ ສາທຸເນາະ. ສົ່ງເຟສບໍ່ຫະ? ໂດຍ ສົ່ງໄປເມືອງນອກ. ເດີ ສຳເລັດໃນພວກຂ້າເຖີດ. ຍະຖາ ວາລິວະຫາ ປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ແມ່ອອກປັບ ເພນກັບຮັບພອນນຳກັນເດີອາຈານ. ສະບາຍດີ ກົດໄລກົດແຊໃຫ້ນ້ອງກ້ອຍກັບພໍ່ຂ້ອຍ.